ເອົາມາສືບຕໍ່ຮຽນຂໍ້ທີສີ່ໃຫຍ່. ຂໍ້ທີສີ່ໃຫຍ່ນີ້ເວົ້າເຖິງການຂຽນຈຳນວນຫຼາຍພາຍໃຕ້ຮູບແບບ a ຄູນ 10 ຂຶ້ນກຳລັງ n ເຊິ່ງວ່າ ໜຶ່ງໜ້ອຍກວ່າ ຫຼື ເທົ່າກັບ a, a ໜ້ອຍກວ່າ 10. ຕົວຢ່າງ ຕົວຢ່າງທີໜຶ່ງ ເພິ່ນໃຫ້ຂຽນຈຳນວນ 695 ແລ້ວກໍສູນສີ່ໂຕ ພາຍໃຕ້ຮູບແບບ a ຄູນ 10 ຂຶ້ນກຳລັງ n ເຊິ່ງວ່າ ໜຶ່ງໜ້ອຍກວ່າ ຫຼື ເທົ່າກັບ a, a ໜ້ອຍກວ່າ 10. ເຮົາຈະຂຽນໄດ້ 6.95 ຫຼື ຊິໃສ່ສູນສີ່ໂຕນຳກໍໄດ້ ບໍ່ໃສ່ກໍໄດ້ ໃສ່ກໍໄດ້ ເອົາສູນທາງຫຼັງ ຄູນກັບ 10 ຂຶ້ນກຳລັງຫົກ ລົບຫົກ 10 ຂຶ້ນກຳລັງຫົກ. ແລ້ວຢູ່ໃນນີ້ ໂຕນີ້ເປັນ a ໜຶ່ງຈະໜ້ອຍກວ່າ ຫຼື ເທົ່າກັນກັບ 6.95 ເຮົາບໍ່ຂຽນສູນໃສ່ກໍໄດ້ ຂ້າງຫຼັງເລກຫ້າ ໜ້ອຍກວ່າ 10. ການຂຽນຈຳນວນຫຼາຍພາຍໃຕ້ຮູບແບບ a ຄູນ 10 ຂຶ້ນກຳລັງ n ເຊິ່ງວ່າ ໜຶ່ງໜ້ອຍກວ່າ ຫຼື ເທົ່າກັບ a, a ໜ້ອຍກວ່າ 10 ນີ້ ຄຸນຄ່າຂອງມັນຍັງຄືເກົ່າ ຕ່າງແຕ່ວ່າເຮົາຂຽນພາຍໃຕ້ຮູບແບບຂອງທີ່ວ່າເພິ່ນແນະນຳມານີ້ຊື່ໆເນາະ ຄ່າຂອງມັນນີ້ຍັງຄືເກົ່າ. ຕົວຢ່າງທີສອງ ໃຫ້ຄິດວ່າເວລາເຮົາຄູນໂຕນີ້ນີ້ນະໃສ່ກັນເນາະ ຄູນ 6.95 ນີ້ ໃສ່ກັບ 10 ຂຶ້ນກຳລັງຫົກ ມັນຈະອອກມາ ມັນຈະໄດ້ຄືນຄືເກົ່ານະ. ຕົວຢ່າງທີສອງ ເພິ່ນໃຫ້ມາ 1250.02 ໃຫ້ຂຽນພາຍໃຕ້ຮູບແບບຕົວນັ້ນຄືເກົ່າເນາະ. ນີ້ ຕົວນີ້ນີ້ມັນຢູ່ໃນຮູບແບບຕົວນີ້ ແລ້ວເຮົາຈະໄດ້ຕົວນີ້ເປັນ a ເຫັນບໍ່? ໜຶ່ງໜ້ອຍກວ່າ ຫຼື ເທົ່າກັບ 6.95 6.95 ກໍໜ້ອຍກວ່າ 10 ຖືກຕ້ອງໝົດ ຄົບຕາມເງື່ອນໄຂທີ່ວ່າເພິ່ນໃຫ້ມາ. ບາດຕົວນີ້ຈະເທົ່າກັບ 1.25002 ຄູນກັບ 10 ຂຶ້ນກຳລັງເທົ່າໃດ? ອ້າວ ຈະເທົ່າກັບ 1.25002 ຄູນກັບ 10 ຂຶ້ນກຳລັງສາມ. ຫຼືວິທີທີສອງ ເຮົາເຮັດຈັ່ງຊີ້ກໍໄດ້ນະ. ຂຽນຕົວນີ້ມັນຄົບກ່ອນ ໜຶ່ງໜ້ອຍກວ່າ ຫຼື ເທົ່າກັບ 1.25002 ແລະ ໜ້ອຍກວ່າ 10. ເຮົາເຮັດຈັ່ງຊີ້ກໍໄດ້. ສຳລັບ 1250 ເຮົາເຮັດໃຫ້ມັນເປັນຈຳນວນຖ້ວນກ່ອນ 02 ເອົາ ທົ່າກັນກັບ 125002 ຄູນກັບ 10 ຂຶ້ນກຳລັງລົບ 2 ລົບ 2 ເວລາຄູນເຂົ້ານີ້ ມັນຈະຈຸດຢູ່ນີ້ ມັນຈະອອກຄືຕົວນີ້ເນາະ. ບາດນີ້ ຖ້າມາຂຽນຈັ່ງຊີ້ 1.25002 ເຮັດຈັ່ງໃດ ເວລາມາຄູນກັບ 10 ຂຶ້ນກຳລັງ ທີ່ເຮົາຈະເອົາໃສ່ນີ້ ໃຫ້ມັນອອກຄືຕົວນີ້ເນາະ ແຕ່ວ່າຕົວນີ້ຍັງມີຢູ່ ໜຶ່ງ ສອງ ສາມ ສີ່ ຫ້າ 10 ຂຶ້ນກຳລັງລົບ 5 ເນາະ ວ່າ 10 ຂຶ້ນກຳລັງ 5 ລົບ 5 ບາດນີ້ຄູນກັບ 10 ຂຶ້ນກຳລັງລົບ 2 ຕົວນີ້ ແລະ ເທົ່າກັບ 1.25002 ຄູນກັບຕົວນີ້ ການຄູນເລກກຳລັງອີງຕາມສູດຂອງມັນແມ່ນ ໃນເມື່ອວ່າພື້ນຄືກັນ ເຮົາຈະນຳໃຊ້ສູດ a ຂຶ້ນກຳລັງ m ຄູນ a ຂຶ້ນກຳລັງ n ຈະເທົ່າກັບ a ຂຶ້ນກຳລັງ m ບວກ n ນີ້ 5 ບວກກັບລົບ 2 ຈະເທົ່າກັບບວກ 3 ຈັ່ງຊີ້ເນາະ ອອກຄືກັນເນາະ. ເຮັດແບບໃດກໍໄດ້ ຕົວໃດເຮົາເຂົ້າໃຈ ຄັນເຮົາເຂົ້າໃຈໂລດ ເຮົາກໍຂຽນແບບນີ້ໂລດເນາະ. ຄັນເຮົາເຂົ້າໃຈງ່າຍ. ບາດນີ້ ຕົວຢ່າງທີສາມ ເປັນຕົວຢ່າງໜຶ່ງຊະ 456.01. ສ່ຳຂໍ້ນີ້ກໍມີບົດຝຶກຫັດບໍ່ຈ໊ະ? ມີ. ໂອເຄ ຈັກໜ່ອຍເອົາບົດຝຶກຫັດເດີພວກຫຼານ. 456.01 ຈະເທົ່າກັບສີ່ຈຸດ ອ້າວ ຂຽນໄປໂລດ ສີ່ຈຸດນີ້ມັນຈະຫຼາຍກວ່າໜຶ່ງແຫຼະ ແລ້ວກໍໜ້ອຍກວ່າ 10 4.5601 ຄູນກັບ 10 ເປັນກຳລັງ ເປັນກຳລັງສອງເນາະ. ເປັນກຳລັງ ໂອ້ ເຮົາມາເພີ່ມອີກເນາະ ເປັນກຳລັງລົບສອງ ເຮົາກໍໄດ້ ໜຶ່ງ ໜ້ອຍກວ່າ ຫຼື ເທົ່າກັບ 4.5601 ໜ້ອຍກວ່າ 10 ຫຼືຈະມາເຮັດແບບຄືອາຈານເຮັດຢູ່ໃນຕົວຢ່າງທີສອງນີ້ກໍໄດ້ນະ. ລອງເບິ່ງຕົວໃດຊິເຂົ້າໃຈ ຖ້ານັກຮຽນກໍເອົາຕົວນັ້ນ ຫຼືໄດ້ໝົດ ຕິດລົບທົບໄດ້ກໍແຮ່ງດີ. ສຳລັບບົດຮຽນບົດທີໜຶ່ງ ເວົ້າເຖິງເລກກຳລັງ ແລະ ແມ່ນໝົດສ່ຳນັ້ນເນາະ ແລະ ມີສີ່ບັນຫາໃຫຍ່. ບັນຫາທີໜຶ່ງກໍເວົ້າເຖິງສູດຄິດໄລ່ເລກກຳລັງ ແລະ ເລກກຳລັງຂອງຈຳນວນທີ່ຕ່າງສູນ. ບັນຫາທີສອງກໍແມ່ນເວົ້າເຖິງເລກກຳລັງຂອງ 10. ບັນຫາທີສາມແມ່ນເວົ້າເຖິງການຄູນຈຳນວນໜຶ່ງກັບເລກກຳລັງຂອງ 10. ບັນຫາທີສີ່ເວົ້າເຖິງການຂຽນຈຳນວນຫຼາຍພາຍໃຕ້ຮູບແບບ a ຄູນ 10 ກຳລັງ n ເຊິ່ງວ່າໜຶ່ງໜ້ອຍກວ່າ ຫຼື ເທົ່າກັບ a a ໜ້ອຍກວ່າ 10. ຖ້າມີຫຍັງນັກຮຽນຍັງບໍ່ທັນເຂົ້າໃຈລະອຽດ ຫຼືວ່າບໍ່ທັນຈະແຈ້ງ ກໍແມ່ນສະເໜີຖາມນະ ແລະ ໂອກາດຕໍ່ໄປອາຈານຈະສອນບົດຝຶກຫັດ ຫຼືວ່ານຳພາແກ້ບົດຝຶກຫັດສຳລັບບົດຮຽນບົດທີໜຶ່ງ. ເບິດພຽງໂລແມງຊີນີ້ເນາະອາຈານ. ສຳລັບບົດຮຽນບົດທີໜຶ່ງ ເລກກຳລັງເນາະ ເບິດພຽງໂລແມງຊີນີ້. ສຳລັບໃຜທີ່ວ່າຍັງບໍ່ທັນເຂົ້າໃຈ ກໍໃຫ້ໄປເບິ່ງຍ້ອນຫຼັງຄືນ ເບິ່ງແລ້ວເບິ່ງອີກເນາະ ການອະທິບາຍຂອງອາຈານເນາະ. ແລ້ວກໍເມື່ອບໍ່ເຂົ້າໃຈຕົວໃດກໍສາມາດໂທມາຫາອາຈານໄດ້ໃນເຟສບຸກນີ້ເນາະ ເຟສບຸກແອັກເຄົາຂອງອາຈານນິດນີ້ເນາະ ເຊິ່ງເປັນອາຈານສອນປະຈຳວິຊາຄະນິດສາດ ມ.3 ເນາະພວກຫຼານ. ຕໍ່ໄປອາຈານເພິ່ນຈະພາແກ້ບົດຝຶກຫັດ ແລ້ວກະໃຫ້ບົດຝຶກຫັດໃຫ້ພວກຫຼານແກ້ຢູ່ເຮືອນເນາະ ແກ້ວຽກບ້ານ. ຢາກສະເໜີໃຫ້ນັກຮຽນທຸກຄົນເອົາປຶ້ມບົດຝຶກຫັດຂຶ້ນມາ. ປຶ້ມບົດຝຶກຫັດຈະເຮັດເປັນຫົວໜຶ່ງຕ່າງຫາກ ບໍ່ໃຫ້ຈົດປົນກັບໃຈຄວາມບົດຮຽນ. ຕົ ນີ້ຫົວໜຶ່ງຕ່າງຫາກ. ຂໍ້ທີໜຶ່ງ ຈົ່ງຄິດໄລ່ ຂໍ້ ກ ເຈັດຂຶ້ນກຳລັງຫ້າ ຄູນກັບເຈັດຂຶ້ນກຳລັງລົບສາມ ຈະເທົ່າກັນກັບ ໂຕນີ້ແມ່ນນຳໃຊ້ສູດ a ຂຶ້ນກຳລັງ m ຄູນ a ຂຶ້ນກຳລັງ n ຈະເທົ່າກັບ a ຂຶ້ນກຳລັງ m ບວກ n ເພາະວ່າພື້ນຄືກັນເດ້ ເຈັດນີ້ເປັນ a ຫ້ານີ້ເປັນ m ແລະຄູນກັບເຈັດໂຕນີ້ກໍເປັນ a ລົບສາມນີ້ເປັນ n ຈະເທົ່າກັບເຈັດຂຶ້ນກຳລັງຫ້າ ບວກກັບລົບສາມ ມັນເປັນຈັ່ງຊີ້. ເຮົາຊິໃສ່ເຈັດຂຶ້ນກຳລັງຫ້າລົບສາມເລີຍກໍໄດ້ ແຕ່ວ່າຖ້າຂຽນໃຫ້ມັນຖືກຕາມສູດ ມັນຂຽນໃສ່ບວກ ເພາະວ່າຖ້າການຄູນເລກກຳລັງແມ່ນເອົາຕົວກຳລັງບວກກັນ ເຂົ້າໃຈຊັ້ນ. ຈະເທົ່າກັບເຈັດຂຶ້ນກຳລັງຫ້າລົບສາມ ຈະເທົ່າກັບເຈັດຂຶ້ນກຳລັງສອງ ເຈັດຂຶ້ນກຳລັງສອງຈະເທົ່າກັບເຈັດຄູນເຈັດ ເຈັດຄູນກັນສອງເທື່ອເທົ່າກັບ 49. ອ້າວ ຄັນແກ້ລະອຽດແມ່ນແນວນີ້ ແກ້ສັ້ນໆກໍໄດ້ເນາະ ບໍ່ໄດ້ເຂົ້າໃຈ ດີທີ່ມັນແກ້ສັ້ນໆ. ຂໍ້ ຂ ວ່າ ແປດຂຶ້ນກຳລັງ 11 ສ່ວນໃຫ້ສີ່ຂຶ້ນກຳລັງ 11 ແປດຂຶ້ນກຳລັງ 11 ຫານໃຫ້ສີ່ຂຶ້ນກຳລັງ 11 ແມ່ນສູດຂອງການຫານເລກກຳລັງ ແມ່ນເອົາຕົວກຳລັງລົບກັນເນາະ ແຕ່ວ່າຢູ່ໃນນີ້ມັນຈະບໍ່ແມ່ນນຳໃຊ້ສູດຕົວນັ້ນ ມັນຈະມານຳໃຊ້ສູດຕົວນີ້ເນາະ ສູດ a ສ່ວນ b a ຂຶ້ນກຳລັງ 11 ສ່ວນໃຫ້ b ຂຶ້ນກຳລັງ 11 ຈັ່ງຊີ້. ຄັນກຳລັງສໍ່ກັນ ເຮົາສາມາດເອົາເຂົ້າເປັນອັນດຽວກັນກໍໄດ້. ໃສ່ສູດຕົວນີ້ເດີ. ແປດຫານສີ່ກໍເທົ່າກັນກັບສອງ ສອງເທົ່າກັບ 11 ສອງຄູນກັນ 11 ເທື່ອ ເທົ່າໃດ? ສອງເທື່ອ ສາມເທື່ອ ສີ່ເທື່ອ ຫ້າເທື່ອ ຫົກເທື່ອ ເຈັດເທື່ອ ແປດເທື່ອ ເກົ້າເທື່ອ 10 ເທື່ອ 11 ເທື່ອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສອງ ສີ່ ສີ່ ສອງ ແປດ ແປດ ສອງ 16 16 32 32 64 64 128 ຮອດນີ້ 128 ແລ້ວ 128 ຄູນສອງອອກ 256 ເນາະ 256 ຕົວນີ້ 256 ແລ້ວ ມາຄູນອີກກັບຕົວນີ້ ສອງ ຫົກ 12 ສອງ ຫ້າ 11 ສອງ ສອງ ຫ້າ ອ້າວ ມາຄູນກັບຕົວນີ້ອີກ ບາດນີ້ຄູນສອງອີກ ສອງ ສອງ ສີ່ ສອງ ໜຶ່ງ ສອງ ສອງ ຫ້າ 10 ຄູນກັບຕົວນີ້ອີກ ບາດນີ້ ແປດ ສີ່ ສູນ ສອງ ອອກ 2048 ເທົ່າກັບ 2048. 2048. ບັນທຶກວິດີໂອເອົາ ບັນທຶກວິດີໂອເອົາ ບັນທຶກວິດີໂອແລ້ວກໍສົ່ງກຸ່ມ ໃຫ້ເຂົາເອົາແລ້ວເຮັດຢູ່ ເອົາໄມ້ ຂໍ້ ຄ ສອງຂຶ້ນກຳລັງຫ້າ ຄູນກັບ ມັນກໍຕ້ອງໄລ່ສົດ 10 ຂຶ້ນກຳລັງຫ້າ ຈະເທົ່າກັບສອງຄູນ 10 ຂຶ້ນກຳລັງຫ້າ. ເທົ່າກັນກັບ 20 2 ຄູນ 10 ອອກ 20 20 ກຳລັງ 5 20 ຄູນກັນຫ້າເທື່ອ ອ້າວ ສອງເທື່ອ ສາມເທື່ອ ສີ່ເທື່ອ 72 ຫ້າເທື່ອ ເທົ່າກັບເທົ່າໃດ? 2 2 4 4 2 8 8 2 16 16 ຄູນ 2 ອອກ 32 32 1 2 1 ເລກ 0 1 2 3 4 5 ເລກ 0 ຫ້າໂຕ ສອງ ສາມ ສີ່ ຫ້າ ນະ ກໍງໍ ກໍງໍນີ້ ເອົາຕົວນີ້ນະ 6 ຂຶ້ນກຳລັງ 5 ຄູນໃຫ້ 6 ຂຶ້ນກຳລັງລົບ 5 ຄູນໃຫ້ 6 ຂຶ້ນກຳລັງລົບ 1 ສ່ວນໃຫ້ 6 ຂຶ້ນກຳລັງ 2 ຄູນ 6 ຂຶ້ນກຳລັງລົບ 1 ເຮົາມາສັງເກດເບິ່ງພື້ນຂອງມັນເນາະ ພື້ນ 6 6 6 6 ພື້ນຄືກັນ ນີ້ກໍພື້ນຄືກັນ ຕົວເທິງນີ້ມັນເວົ້າເຖິງການຄູນ ຄູນເລກກຳລັງ ຈະເທົ່າກັນກັບ 6 ຂຶ້ນກຳລັງ 5 ລົບ 5 ລົບ 1 ສ່ວນໃຫ້ຕົວລຸ່ມນີ້ 6 ຂຶ້ນກຳລັງ 2 ລົບ 1 ເທົ່າກັນກັບ ຕົວເທິງນີ້ເທົ່າກັບ 6 ຂຶ້ນກຳລັງລົບ 1 ສ່ວນໃຫ້ 6 ຂຶ້ນກຳລັງ 1 ເອົາລົງມາ ເອົາລົງມາກໍໄດ້ ເທົ່າກັບ 1 ສ່ວນ 6 ຂຶ້ນກຳລັງ 1 ຄູນໃຫ້ 6 ຂຶ້ນກຳລັງ 1 ແລ້ວກໍ 1 ສ່ວນ 6 ຂຶ້ນກຳລັງ 2 ເນາະ ເພາະວ່າ 1 ບວກ 1 ເປັນ 2 ເທົ່າກັບ 1 ສ່ວນ 36 6 36. ໄປຂໍ້ທີສອງ ຂໍ້ທີສອງ ຈົ່ງຄິດໄລ່ສຳນວນຮູບນີ້. ອັນນີ້ແມ່ນບົດຝຶກຫັດເນາະພວກຫຼານ ໃຫ້ພວກຫຼານຈົດເອົາເນາະ ແກ້ບົດຝຶກຫັດເນາະ. ຂໍ້ທີສອງ ຈົ່ງຄິດໄລ່ສຳນວນຮູບນີ້ 9 ຄູນ 10 ຂຶ້ນກຳລັງ 3 ບວກໃຫ້ 3 ຄູນ 10 ກຳລັງ 2 ບວກໃຫ້ 2 ຄູນ 10 ກຳລັງ 1 ບວກໃຫ້ 5 ຄູນ 10 ກຳລັງ 0 ບວກໃຫ້ 4 ຄູນ 10 ກຳລັງລົບ 1. 9 ຄູນກັບ 10 ຂຶ້ນກຳລັງ 3 10 ຂຶ້ນກຳລັງ 3 ຈະເທົ່າກັບ 1000 1000 ຄູນ 9 ອອກ 9000 ເນາະ 9000 ບວກໃຫ້ 3 ຄູນ 10 ຂຶ້ນກຳລັງ 2 10 ຂຶ້ນກຳລັງ 2 ເທົ່າກັບ 100 100 ຄູນ 3 ເທົ່າກັບ 300 ບວກໃຫ້ 2 ຄູນ 10 ຂຶ້ນກຳລັງ 1 10 ຂຶ້ນກຳລັງ 1 ກໍເທົ່າກັບ 10 10 ຄູນ 2 ເທົ່າ 20 ບວກໃຫ້ 5 ຄູນ 10 ກຳລັງ 0 10 ຂຶ້ນກຳລັງ 0 ເທົ່າກັບ 1 1 ຄູນ 5 ກໍເທົ່າກັບ 5 ບວກໃຫ້ 4 ຄູນກັບ 10 ຂຶ້ນກຳລັງລົບ 1 10 ຂຶ້ນກຳລັງລົບ 1 ຈະເທົ່າກັບ 1 ສ່ວນ 10 ຫຼືວ່າເທົ່າກັບ 0.1 0.1 ຄູນ 4 ກໍເທົ່າກັບ 0.4. ຈະເທົ່າກັບ 9325.04. ອ້າວ ເອົາຂໍ້ດຽວ ການຄິດໄລ່ສຳນວນນະ. ເອົາຂໍ້ທີສາມມາ ຂໍ້ທີສາມເນາະ. ບົດຝຶກຫັດຂໍ້ທີສາມ ຈົ່ງຂຽນຈຳນວນລຸ່ມນີ້ພາຍໃຕ້ຮູບແບບ ເອົ້າ ກໍຖາມເຈົ້າ ກໍຖາມເຂົາ ໄປຖາມໃຜ ເພາະວ່າເຈົ້າຖ່າຍເອົານີ້ນະ ນີ້ໆໆໆ ຖ່າຍເອົາ ຖ່າຍເອົານຳຕົວນີ້ ອັນນີ້ ໄດ້ແລ້ວ ເອົາລົງໂປຣແກຣມໄປວ່າ ຖ່າຍບັນທຶກວິດີໂອເອົາ ແລ້ວກໍສົ່ງທາງເມສເສດ ສົ່ງທາງເຂົ້າກຸ່ມ ເຂົ້າກຸ່ມ ນີ້ບໍ່ ໄອ້ກິດຈະດີກໍເຮັດຢູ່ບໍ່? ຖ່າຍໃນກຸ່ມນີ້ ຂຽນຖ່າຍໃນກຸ່ມນີ້ ຂ້ອຍເຮັດ ຂ້ອຍລອງເຮັດເບິ່ງເດີ. ມັນນັ້ນນະ ຖ່າຍຮູບມັນຄືລະວະ ຖ່າຍ ເອົາ ບົດຝຶກຫັດຂໍ້ທີສາມ ຈົ່ງຂຽນຈຳນວນລຸ່ມນີ້ພາຍໃຕ້ຮູບແບບ a ຄູນ 10 ຂຶ້ນກຳລັງ n ເຊິ່ງວ່າ 1 ໜ້ອຍກວ່າ ຫຼື ເທົ່າກັບ a a ໜ້ອຍກວ່າ 10. ຂໍ້ ກ 2009 ເພິ່ນໃຫ້ມາຈຳນວນ 2009 2009 ຈະເທົ່າກັບ 2.09 ຄູນກັບ 10 ຂຶ້ນກຳລັງ 3 ເພາະວ່າເວລາເຮົາຄູນກັນນີ້ ມັນຈະອອກຕົວນີ້ຄືເກົ່າ ແລ້ວເຮົາຈະໄດ້ຢູ່ໃນນີ້ຕາມຮູບແບບທີ່ເພິ່ນໃຫ້ມາເນາະ ຕາມເງື່ອນໄຂເພິ່ນໃຫ້ມາ 1 ໜ້ອຍກວ່າ ຫຼື ເທົ່າກັບ 2.009 2.009 ຈະໜ້ອຍກວ່າ 10. ຕົວຢ່າງທີສອງ ບົດຝຶກຫັດຂໍ້ທີສອງ ນີ້ເປັນຂໍ້ທີສາມໄງ ຂໍ້ ຂ 314159 ຄູນກັບ 10 ຂຶ້ນກຳລັງລົບ ຈະເທົ່າກັບ 3.14159 ຄູນກັບ 10 ຂຶ້ນກຳລັງ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ແລ້ວມາຄູນກັບ 10 ຂຶ້ນກຳລັງລົບ 5 ຕົວເຂົາເຈົ້າໃຫ້ມານະ ຈະເທົ່າກັນກັບ 3.14159 ຄູນກັບ 10 ຂຶ້ນກຳລັງ 0. ເຮົາຈະໄດ້ 1 ໜ້ອຍກວ່າ ຫຼື ເທົ່າກັບ 3.14159 ໜ້ອຍກວ່າ 10. ເອົາອີກຂໍ້ໜຶ່ງຊະ ເພາະວ່າມັນບໍ່ທັນໄດ້ຈົບເນາະ 9.7 ຄູນກັບ 10 ຂຶ້ນກຳລັງ 4 ຖືວ່າຢູ່ໃນນີ້ ໂຕນີ້ 90 ເຮົາຂຽນຈັ່ງຊີ້ກໍໄດ້ 97 ຄູນກັບ 10 ຂຶ້ນກຳລັງລົບ 1 ນະ ແລ້ວມາຄູນກັບ 10 ຂຶ້ນກຳລັງ 4 ກໍເທົ່າກັບ 97 ຄູນກັບ 10 ຂຶ້ນກຳລັງ 3 ກໍເທົ່າກັບ 9.7. 9.7 10 ຂຶ້ນກຳລັງ 2 7 ຄູນກັບ 10 ເປັນກຳລັງ 1 ເອົາລະເວີຍ ກຳລັງ 1 ເນາະ ກຳລັງ 1 ມັນເປັນກຳລັງ 3. ໃສ່ 100 100 ຍັງ 900 9.7. 10 ກຳລັງ 1 ກຳລັງ 4 ກໍອອກຂອງເກົ່າ ມັນອອກຂອງເກົ່າ. ສະແດງວ່າບໍ່ເຮັດກໍໄດ້ ເພາະວ່າມັນໄດ້ຕາມເງື່ອນໄຂຂອງມັນແລ້ວເນາະ. ອັນນີ້ A ຄູນກັບ 10 ກຳລັງ n ແລະ A ນີ້ຈະຫຼາຍກວ່າ ຫຼື ເທົ່າກັບ 1 ແລະ A ໜ້ອຍກວ່າ 10 9.7 ກໍໜ້ອຍກວ່າ 10 9.7 ກໍຫຼາຍກວ່າ 1. ສຳລັບການແກ້ບົດຝຶກຫັດແມ່ນໝົດສ່ຳນັ້ນເນາະ. ແລ້ວເອົາວຽກບ້ານໄປເຮັດ. ເອົາວຽກບ້ານ ສະເໜີເອົາວຽກບ້ານເດີ ນັກຮຽນ ບັດນີ້ຈົດເອົາວຽກບ້ານ ຈົດເອົາວຽກບ້ານເດີພວກຫຼານເດີ ບັດນີ້ເດີ. ໄປແກ້ ອັນນີ້ແມ່ນໃຫ້ໄປແກ້ເນາະ ເຮັດວຽກບ້ານຢູ່ເຮືອນຢູ່ຊານເຮົາຫັ້ນແຫຼະເນາະ. ໃຊ້ເວລາວ່າງໃຫ້ເປັນປະໂຫຍດເນາະ ຢ່າຖິ້ມຢ່າປະການຮ່ຳການຮຽນເນາະ ໂດຍສະເພາະວິຊາຄະນິດສາດນີ້ກໍເປັນວິຊາຫຼັກທີ່ວ່າສຳຄັນຫຼາຍເນາະ. ໃຫ້ພວກຫຼານແກ້ບົດຝຶກຫັດເດີ ວຽກບ້ານ. ຢູ່ສອງຂໍ້ໃຫຍ່. ມີສອງຂໍ້ເນາະ. ໄປເຮັດ ໄປແກ້ເນາະ ມີເວລາວ່າງ ເວລາຄ່ຳມາ ກໍພາກັນແກ້ ແລ້ວມີບັນຫາຫຍັງກໍໂທຖາມອາຈານນະ. ສຳລັບການຮຽນການສອນມື້ນີ້ ສຳລັບການຮຽນການສອນມື້ນີ້ ຖືວ່າໝົດສ່ຳນີ້. ຂໍຂອບໃຈ.